ຂ່າວທີ່ສັງຄົມກຳລັງໃຫ້ຄວາມສົນໃຈ ແນ່ນອນກໍຄົງໜີບໍ່ພົ້ນເລື່ອງຂອງບໍລິສັດຈາກປະເທດຈີນ ກໍຄືບໍລິສັດໂຄແມັກເນາະ ສະເໜີເຂົ້າມາຈະຖືຫຸ້ນການບິນລາວໃນອັດຕາ51%. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ສັງຄົມກຳລັງໃຫ້ຄວາມສົນໃຈເນາະ, ເຊິ່ງຂ້າພະເຈົ້າເອງເຫັນແລ້ວກໍຕ້ອງໄດ້ຢຸດອ່ານທັນທີ ກໍຄືຂ່າວເລື່ອງຂອງບໍລິສັດຈາກປະເທດຈີນ, ບໍລິສັດໂຄແມັກ ຕ້ອງການທີ່ຈະເຂົ້າມາຖືຫຸ້ນການບິນລາວເນາະ, ກໍຄືລັດວິສາຫະກິດການບິນລາວເນາະ ໃນອັດຕາ51%ເນາະ. ເຊິ່ງວ່າອັນນີ້ກໍຖືວ່າເປັນຂ່າວທີ່ສັງຄົມຕົກໃຈໜ້ອຍໜຶ່ງ ກໍຄືຕ້ອງໄດ້ຢຸດອ່ານເນາະ, ເຊິ່ງວ່າເພຈທີ່ນຳສະເໜີຂ່າວນີ້ກໍຄື ລາວເອັກ ເນາະ, ເຊິ່ງວ່າເພິ່ນໄດ້ນຳສະເໜີໄວ້ແລ້ວ ເຮົາເຫັນຕ້ອງຢຸດອ່ານທັນທີ ກໍຄືບໍລິສັດຜູ້ຜະລິດເຄື່ອງບິນຈາກປະເທດຈີນ ກໍຄືບໍລິສັດໂຄແມັກ ໄດ້ສະເໜີເຂົ້າມາຖືຫຸ້ນເນາະ ກໍຄືອັດຕາ51%ຂອງລັດວິສາຫະກິດການບິນລາວ ເຊິ່ງເປັນການຮ່ວມທຶນ ແລະ ກໍປັບປຸງພັດທະນາບໍລິການ ແລະ ການຫຼົບໜີອອກຈາກບັນຊີຂອງການບິນລາວທັງໝົດເນາະ. ອັນນີ້ກໍຄືຫົວຂໍ້ທີ່ເພິ່ນໃສ່ມາເນາະ, ເຊິ່ງວ່າເປັນຂ່າວທີ່ຫຼາຍຄົນແອບຕົກໃຈ ເພາະວ່າການບິນລາວນີ້ເປັນລັດວິສາຫະກິດເນາະ, ບໍ່ແມ່ນບໍລິສັດທົ່ວໄປ ກໍຄືເປັນລັດວິສາຫະກິດ ກໍຄືທຸລະກິດຂອງລັດ. ເມື່ອບໍ່ນານມານີ້ເນາະ ກໍມີຂ່າວເນາະ ກໍຄືເລື່ອງຂອງບໍລິສັດໂຄແມັກນີ້ສົ່ງເຮືອບິນລຳໃໝ່ທີ່ເປັນໄອພົ່ນມາໃຫ້ກັບການບິນລາວເນາະ, ເຊິ່ງໃນເວລານັ້ນເຮົາເອງກໍຍັງບໍ່ໄດ້ມີຂໍ້ມູນລະອຽດກ່ຽວກັບວ່າການບິນລາວຊື້ ຫຼືວ່າຕິດໜີ້ ຫຼືວ່າອີ່ຫຍັງຕ່າງໆ, ຕອນນັ້ນກໍຍັງບໍ່ໄດ້ມີຂ່າວອອກມາເທື່ອ. ແຕ່ຕອນນີ້ຫຼາຍຄົນກໍພໍຈະເດົາໄດ້ແລ້ວເນາະ, ກໍຄືຕາມການລາຍງານຂອງສື່ຂອງລັດຖະບານເນາະ, ຂໍ້ມູນດັ່ງກ່າວແມ່ນຖືກລາຍງານໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາຊຸດທີ 9 ໃນຫົວຂໍ້ການປະຕິຮູບສີ່ລັດວິສາຫະກິດຂອງປະເທດລາວ. ທ່ານນາຍົກລັດຖະມົນຕີໄດ້ກ່າວວ່າ ລັດຖະບານກຳລັງຄົ້ນຄວ້າພິຈາລະນາການສະເໜີຂອງບໍລິສັດໂຄແມັກໃນການຮ່ວມທຶນ ເປັນຕົ້ນ ການສະເໜີເປັນຜູ້ຖືຫຸ້ນອັດຕາ51% ແລະ ກໍສະເໜີນຳໃຊ້ເຮືອບິນ ຫຼືວ່າເຄື່ອງບິນທີ່ເປັນຂອງຜະລິດຕະພັນຂອງບໍລິສັດໂຄແມັກ ເຂົ້າໃນການດຳເນີນທຸລະກິດໃນການເຮັດໃຫ້ບໍລິການການບິນ ແລະ ກໍສະເໜີການຍົກໜີ້ໃຫ້ກັບການບິນລາວເນາະ, ກໍຄືອອກຈາກບັນຊີຂອງການບິນລາວ. ລັດວິສາຫະກິດການບິນລາວໄດ້ສຸມໃສ່ຈັດຕັ້ງເນາະ ຜັນຂະຫຍາຍບົດບັນທຶກການຮ່ວມມືກັບວິສາຫະກິດຂອງຈີນ ກໍຄືບໍລິສັດໂຄແມັກ ຕາມການຕົກລົງ ແລະ ການຊີ້ນຳຂອງກົມການເມືອງສູນກາງພັກ, ເຊິ່ງການສະເໜີຮ່ວມທຶນດັ່ງກ່າວແມ່ນນອນຢູ່ໃນແຜນປະຕິຮູບລັດວິສາຫະກິດຂອງລັດຖະບານລາວ. ທ່ານ ສອນໄຊ ສີພັນດອນ ລາຍງານຕື່ມອີກວ່າ ປັດຈຸບັນພວມເລັ່ງໃຫ້ບໍລິສັດກວດສອບເອກະລາດ ຫຼືວ່າບໍລິສັດກວດສອບພາຍນອກເນາະ ກໍຄືກວດສອບອິດສະຫຼະ ເຂົ້າມາຢັ້ງຢືນມູນຄ່າຂອງຊັບສິນລັດວິສາຫະກິດການບິນລາວ. ແຕ່ຢ່າງໃດກໍຕາມ, ໃນບົດລາຍງານເຕັມຂອງລັດຖະບານກໍໄດ້ລະບຸໄວ້ວ່າ ການສະເໜີເຂົ້າມາຖືຫຸ້ນ51% ບໍ່ສອດຄ່ອງກັບທິດທາງທີ່ລັດຖະບານກຳນົດໃຫ້ຮັກສາຫຸ້ນສ່ວນໃຫຍ່ຂອງຫົວໜ່ວຍທຸລະກິດ ຫຼືວ່າຍຸດທະສາດໄວ້ຢ່າງເນາະ ຢ່າງຕ່ຳ51%. ອັນນີ້ຄືກົດໝາຍຂອງລາວ. ຖ້າຕົກລົງກັນບໍ່ໄດ້ ແມ່ນຈະຕ້ອງໄດ້ສະເໜີຂັ້ນເທິງພິຈາລະນາເນາະ, ຄາດວ່າຈະສາມາດເຊັນສັນຍາຮ່ວມທຶນໄດ້ໃນໄຕມາດທີ 3 ຂອງປີ 2025. ກ່ຽວກັບຂໍ້ມູນສະເໜີດັ່ງກ່າວ, ສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນ ໂດຍສະເໜີຄວາມຄິດເລື່ອງຂອງຄວາມກັງວົນເນາະ ກ່ຽວກັບເລື່ອງຂອງການຄວບຄຸມຊັບສິນຂອງຊາດໂດຍຕ່າງປະເທດ. ທ່ານນາງ ວາລີ ເວດສະພົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງນະຄອນຫຼວງວຽງຈັນ ກ່າວວ່າ ການແກ້ໄຂບັນຫາໜີ້ສິນສາມາດເຮັດໄດ້ໂດຍຜ່ານການບໍລິຫານທີ່ດີກວ່າເນາະ. ທ່ານໄດ້ກ່າວວ່າ ສາຍການບິນລາວຍັງສາມາດທີ່ຈະດຳເນີນງານໄດ້ດີ ຖ້າຫາກວ່າມີການຈ້າງຜູ້ບໍລິຫານທີ່ມີຄວາມສາມາດ ແລະ ໄດ້ຮັບການອະນຸຍາດໃຫ້ບໍລິຫານບໍລິສັດໂດຍບໍ່ມີການແຊກແຊງ. ຢ່າງໃດກໍຕາມເນາະ ກ່ຽວກັບກໍລະນີດັ່ງກ່າວ ກໍໄດ້ມີສະມາຊິກສະພາແຫ່ງຊາດທ່ານອື່ນເນາະ ໄດ້ສະເໜີທັດສະນະວ່າ ການໃຫ້ຕ່າງຊາດຖືຫຸ້ນ51%ນັ້ນ ສາມາດເຮັດໄດ້ ແຕ່ຕ້ອງໃສ່ເງື່ອນໄຂໃຫ້ ສປປ ລາວ ສາມາດຊື້ຫຸ້ນກັບຄືນມາໄດ້ ຫຼັງຈາກຜ່ານໄປ 10 ຫຼືວ່າ 20 ປີ ເພື່ອໃຫ້ໄລຍະເວລາດັ່ງກ່າວ ເປີດໂອກາດໃຫ້ບໍລິສັດຕ່າງຊາດໄດ້ຖອດຖອນບົດຮຽນ ແລະ ກະຖ່າຍເທບົດຮຽນໃຫ້ກັບ ສປປ ລາວ ເພື່ອນຳໄປຄຸ້ມຄອງ ແລະ ກະພັດທະນາໃນອະນາຄົດຕໍ່ໄປ. ແລະ ເມື່ອບໍ່ດົນມານີ້ເນາະ ລັດວິສາຫະກິດການບິນລາວກໍໄດ້ຮັບຊື້ເນາະ ກໍຄືໄດ້ມີການຊື້ເຄື່ອງບິນຂອງບໍລິສັດໂຄແມັກ ກໍຄືລຸ້ນ 4909 ມາໃຫ້ບໍລິການໃນຖ້ຽວບິນພາຍໃນປະເທດເນາະ. ອັນນີ້ກໍຄືຂ່າວທີ່ວ່າເກີດຂຶ້ນກ່ອນໜ້ານີ້ເນາະ, ຫຼາຍຄົນກໍໜ້າຈະໄດ້ເຫັນນຳກັນເນາະ, ກໍຄືມີການສົ່ງມອບຈາກບໍລິສັດໂຄແມັກມາທີ່ນະຄອນຫຼວງວຽງຈັນ ກໍຄືນີ້ແຫຼະ ສະໜາມບິນວັດໄຕເນາະ, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນຄລິບທີ່ວ່າເຮົາລົງໄປກ່ອນໜ້ານີ້ແລ້ວ ແລະ ເຮົາເອງກໍບໍ່ໄດ້ມີລາຍລະອຽດກ່ຽວກັບເລື່ອງວ່າການຈັດຊື້ແບບໃດ ຕິດໜີ້ ຈ່າຍສົດ ຫຼືວ່າອີ່ຫຍັງ, ຕອນນັ້ນຍັງບໍ່ໄດ້ນຳສະເໜີແບບນີ້ເນາະ, ກໍຄືມີແຕ່ເອົາພາບລວມມາໃຫ້ເບິ່ງເນາະ, ແຕ່ຕອນນີ້ຫຼາຍຄົນກໍໜ້າຈະຮູ້ນຳກັນຢູ່ແລ້ວເນາະ. ນີ້ເປັນຂ່າວສານທີ່ໜ້າຕົກໃຈເນາະ, ໜ້າສົນໃຈ ແລະ ກໍໜ້າຕົກໃຈໃນເວລາດຽວກັນເນາະ, ເຊິ່ງວ່າເຮົາພະຍາຍາມທີ່ຈະຕິດຕາມຂ່າວນີ້ຢູ່ເນາະ. ໂດຍປົກກະຕິແລ້ວກົດໝາຍຂອງລາວນີ້ບໍ່ອະນຸຍາດໃຫ້ເອກະຊົນຖືຫຸ້ນລັດວິສາຫະກິດເນາະ, ກໍສູງສຸດແທ້ໆກໍຄື49%ທີ່ເປັນຢູ່ໃນປັດຈຸບັນເນາະ, ເພາະວ່າເຮົາຮັກສາສິດ ແລະ ກະ ຮັກສາເລື່ອງຂອງສິດໃນການຕັດສິນໃຈ ແລະ ກະສິດໃນການບໍລິຫານໄວ້ ກໍຄືຖືຢູ່51%ເນາະ ກໍຄືຕ່າງຊາດ ຫຼືວ່າບໍລິສັດເອກະຊົນນີ້ສາມາດຖືໄດ້ສູງສຸດແຕ່49%. ແຕ່ໃນກໍລະນີນີ້ເນາະ ກໍຄືໂຄແມັກນີ້ຢາກຈະຖື51% ຖືວ່າຈະເອົາສິດບໍລິຫານ ສິດການຕັດສິນໃຈຕ່າງໆໄປໝົດເລີຍເນາະ ແຕ່ວ່າເຮົານີ້ທີ່ເປັນເຈົ້າຂອງ ກໍຄືຈະມາສະຫຼັບເປັນຜູ້ຖືຫຸ້ນພຽງແຕ່49%. ຖ້າມັນເປັນຕາມທີ່ໂຄແມັກເຂົາເຈົ້າສະເໜີເນາະ ເພື່ອຮັກສາສິດໃນການບໍລິຫານ ແລະ ກະການຕັດສິນໃຈເອົາໄວ້ ເຮົາກໍຕ້ອງຖືຫຸ້ນຫຼາຍກວ່າເນາະ 51% ແລະກະຖ້າມີການເຫັນດີຕາມການສະເໜີຂອງໂຄແມັກເນາະ ກໍເທົ່າກັບວ່າເຮົາຂາຍກິດຈະການໃຫ້ເຂົາເຈົ້າເນາະ. ຄັນວ່າ ໂອເຄ ໃຫ້ໂຄແມັກຖື51% ແລະ ເຮົາເຫຼືອແຕ່49% ກໍສ່ຳກັບວ່າເອົາວິສາຫະກິດການບິນລາວນີ້ໃຫ້ເຂົາເນາະ ໃຫ້ເຂົາບໍລິຫານ ເພາະວ່າການຕັດສິນໃຈ ຫຼືວ່າການບໍລິຫານຕ່າງໆ ກໍຈະເປັນຂອງຈີນທັນທີເນາະ. ເຮົາເຫຼືອແຕ່49% ກໍຈະເປັນຜູ້ຖືຫຸ້ນເທົ່ານັ້ນ. ຕອນນີ້ຢູ່ໃນຊ່ວງຂອງການພິຈາລະນາ ຍັງບໍ່ມີການຕັດສິນໃຈເທື່ອ ແຕ່ຄາດວ່າຈະມີການຕັດສິນໃຈ ແລະ ກະເຊັນສັນຍາບົດບັນທຶກຄວາມເຂົ້າໃຈຫຍັງຕ່າງໆ ໃນຊ່ວງໄຕມາດທີ 3 ຂອງປີ 2025 ເນາະ. ກະນີ້ແຫຼະ ນັບແຕ່ເດືອນ 7 ເດືອນ 8 ເດືອນ 9 ກະນີ້ບໍ່ດົນລະເນາະ ກໍຄືເດືອນໜ້າເນາະ. ຕອນນີ້ເດືອນ 6 ແລ້ວ ຢູ່ໃນຊ່ວງນີ້ແຫຼະ 7 8 9 ໄຕມາດທີ 3 ເນາະ. ອັນນີ້ກໍໜ້າຈະຮູ້ຜົນແລ້ວວ່າຈະໂອເຄຫຼືບໍ່ໂອເຄເນາະ ແຕ່ວ່າຈະມີຂ່າວອອກມາຫຼືບໍ່ນີ້ກໍບໍ່ແນ່ໃຈຄືກັນເນາະ ຕ້ອງຖ້າເບິ່ງ. ຄັນວ່າມີຄວາມຄືບໜ້າ ເຮົາຈະລາຍງານຕື່ມເນາະ ເພາະວ່າຕອນນີ້ຢູ່ໃນຊ່ວງຂອງການຕັດສິນໃຈເນາະ ຊ່ວງຂອງການພິຈາລະນາ ເຊິ່ງຫຼາຍຄົນກໍໜ້າຈະພໍຮູ້ຂໍ້ມູນກ່ຽວກັບເລື່ອງຂອງການບິນລາວພໍສົມຄວນເນາະ ເພາະວ່າໃນຊ່ວງທີ່ຜ່ານມານີ້ ການບໍລິຫານ ຫຼືວ່າການດຳເນີນງານຂອງການບິນລາວນີ້ ຄົນທົ່ວໄປນີ້ກໍບໍ່ຄ່ອຍຮູ້ປານໃດດອກ ແຕ່ວ່າມັນກໍຈະມີບາງຄົນທີ່ຮູ້ກ່ຽວກັບຂໍ້ມູນດັ່ງກ່າວເນາະ. ຕອນນີ້ຈີນເຂົາເລັງເຫັນໂອກາດທີ່ຈະມີການເຕີບໂຕໃນເລື່ອງຂອງທຸລະກິດການບິນໃນລາວ ເພາະວ່າຫຼັງໆມານີ້ເຮົາເອງກະຄ່ອນຂ້າງທີ່ຈະເຫັນໄດ້ຊັດເຈນວ່າການບິນລາວເນາະ ຫຼືວ່າທຸລະກິດການບິນໃນລາວນີ້ຄ່ອນຂ້າງທີ່ຈະໄດ້ຮັບຄວາມສົນໃຈຫຼາຍຂຶ້ນ ຄົນເຂົ້າໄປໃຊ້ບໍລິການຫຼາຍຂຶ້ນເນາະ. ເຊິ່ງວ່າຄົນລາວເຮົາກະເຫັນຄືກັນເນາະ ທຸລະກິດການບິນລາວນີ້ເຕີບໂຕໄວ ຊ່ວງຫຼັງໆມານີ້ມີສາຍການບິນອື່ນໆມາລົງທີ່ວັດໄຕກັນຫຼາຍເນາະ ມີການເຊື່ອມໂຍງເຄືອຂ່າຍກັບພາກພື້ນ ແລະກະສາກົນ ບິນໃນເພື່ອນບ້ານຂອງເຮົາ ແລະກະບິນໄລຍະໄກແດ່. ແຕ່ວ່າສິ່ງທີ່ມັນເປັນອຸປະສັກຕອນນີ້ກໍຄືເງິນທຶນໃນເລື່ອງຂອງການປັບປຸງ ເລື່ອງຂອງການໃຫ້ບໍລິການ ບໍ່ວ່າຈະເປັນການຊື້ເຄື່ອງບິນໃໝ່ ຫຼືວ່າການປັບປຸງການບໍລິການພາຍໃນແບບນີ້ ເລັກໆນ້ອຍໆແບບນີ້ນະ ເຮົາຍັງຂາດເນາະ. ເຊິ່ງວ່າຕອນນີ້ເຮົາໄປເພີ່ມພາລະກໍຄືການຊື້ເຄື່ອງບິນໃໝ່ ກໍຄືຈາກບໍລິສັດໂຄແມັກ ກໍຄື C909 ທີ່ວ່າຊື້ມາຫວ່າງບໍ່ພໍເທົ່າໃດເດືອນກ່ອນໜ້ານີ້ເນາະ. ຕອນນີ້ນີ້ສາຍການບິນເຮົານີ້ຖືວ່າເຊື່ອມໂຍງຫຼາຍປະເທດຢູ່ໃນພາກພື້ນຂອງເຮົາ ແຕ່ວ່າຍັງບໍ່ໄດ້ບິນໄກແບບໄກໆຫັ້ນນະ ເພາະວ່າເຮົາບໍ່ມີເຄື່ອງບິນໃຫຍ່ເນາະ. ແຕ່ສິ່ງທີ່ເປັນອຸປະສັກຕອນນີ້ກໍຄືເງິນທຶນ ຄືເຮົາວ່າແລ້ວເນາະ ເງິນທຶນນີ້ເປັນອຸປະສັກຫຼາຍ ເພາະວ່າມັນຄ່ອນຂ້າງທີ່ຈະຈຳກັດໃນບ້ານເຮົາເນາະ. ກໍຄືຖ້າວ່າໂຄແມັກນີ້ເປັນຜູ້ເຂົ້າມາບໍລິຫານນີ້ ມັນກໍຈະດີເນາະ ກໍຄືໂຄແມັກນີ້ເປັນບໍລິສັດທີ່ມີສັກກະຍະພາບສູງໃນເລື່ອງຂອງການບິນເນາະ ກໍຄືເຂົາເຈົ້າມີຄວາມພ້ອມໃນຫຼາຍປັດໄຈ. ຖ້າວ່າເຂົາໄດ້ເຂົ້າມາບໍລິຫານການບິນລາວແທ້ໆເນາະ ການບິນລາວຈະເຕີບໂຕແບບກ້າວກະໂດດໃນໄລຍະເວລາອັນສັ້ນໆ ເນື່ອງຈາກວ່າເຂົາເຈົ້າແບບມີຄວາມພ້ອມຫຼາຍເນາະ ເປັນຜູ້ຜະລິດເຄື່ອງບິນເອງ ແລະກໍເຮັດທຸລະກິດກ່ຽວກັບການບິນໃນປະເທດຈີນພ້ອມເນາະ. ສະນັ້ນປະສົບການນີ້ເຫຼືອເຟືອ ມີປະສົບການ ແລະກໍມີບຸກຄະລາກອນໃນທຸກດ້ານ ໃນທຸກພະແນກ ນັບຕັ້ງແຕ່ຜູ້ລະສ້າງເຄື່ອງບິນຈົນບໍລິຫານການບິນເນາະ ເຂົາເຈົ້າມີຄວາມພ້ອມທຸກດ້ານ. ສະນັ້ນນີ້ຈະເຮັດໃຫ້ການເຕີບໂຕທາງການບິນຂອງລາວນີ້ໄດ້ງ່າຍໜ້ອຍດຽວເນາະ ເພາະວ່າປະເທດເຂົາແຮ່ງໃຫຍ່ ປະເທດເຮົາຄົນໜ້ອຍດຽວໜຶ່ງ ການບໍລິຫານມັນບໍ່ຍາກດອກ ແລະກໍສາມາດທີ່ຈະບໍລິຫານຕົ້ນທຶນໃຫ້ຕ່ຳໄດ້ ເພາະວ່າເຂົາເຈົ້າຜະລິດເຄື່ອງບິນເອງ ບໍ່ໄດ້ໄປຊື້ມາຈາກໂບອິງ ບໍ່ໄດ້ໄປຊື້ມາຈາກແອບັສ ແບບນີ້ກໍຈະເຮັດໃຫ້ຕົ້ນທຶນມັນຖືກລົງຢູ່ແລ້ວເນາະ ເພາະວ່າເຂົາເຈົ້າຜະລິດເອງເນາະ ກໍສາມາດທີ່ຈະບີບຕົ້ນທຶນໃຫ້ມັນຖືກລົງໄດ້. ແຕ່ວ່າໂຄແມັກກໍຍັງຖືວ່າເປັນນ້ອງໃໝ່ເນາະ ເປັນເຮືອບິນທີ່ຍັງບໍ່ໄດ້ຮັບຄວາມນິຍົມໄປທົ່ວໂລກປານໃດເນາະ ກໍມີບາງປະເທດທີ່ວ່າໃຊ້ ແຖບໆເຮົາກໍຈະມີອິນໂດເນເຊຍທີ່ວ່າໃຊ້ຂອງໂຄແມັກໃນປັດຈຸບັນ ໃນເລື່ອງຂອງການບິນພາຍໃນປະເທດ. ອັນນີ້ເປັນນ້ອງໃໝ່ສຳລັບໂຄແມັກເນາະ ກໍຄືສ້າງຕັ້ງມາໃນວັນທີ 11 ເດືອນ 5 ປີ 2008 ລວມອາຍຸພຽງແຕ່ 17 ປີເທົ່ານັ້ນ ສຳລັບບໍລິສັດໂຄແມັກ ທັງໆທີ່ພວກແອບັສ ຫຼືວ່າພວກໂບອິງນີ້ມັນຊິເປັນ 100 ປີລະເນາະ ກໍເລີຍວ່າແບບເຂົາເຈົ້າເປັນອ້າຍໃຫຍ່ແບບນີ້ ແຕ່ວ່າໂຄແມັກນີ້ຍັງເປັນນ້ອງທີ່ຫາກໍເກີດໃໝ່ໃນວົງການເນາະ ເຊິ່ງວ່າມີສຳນັກງານໃຫຍ່ຢູ່ໃນເມືອງຊຽງໄຮ້ໃນປະເທດຈີນເນາະ ເມືອງຊຽງໄຮ້ໃນປະເທດຈີນ ແລ້ວກະຜູ້ບໍລິຫານສູງສຸດໃນປັດຈຸບັນກໍຄື ບໍ່ຮູ້ວ່າອ່ານຊື່ຈັ່ງໃດເນາະ ເຮບໍ ເຮດົງເຟິງບໍ ຫຼືວ່າແມ່ນຫຍັງກໍບໍ່ຮູ້ນະ ຄັນອ່ານຜິດຂໍໂທດຂໍອະໄພເນາະ. ແລ້ວກະຜະລິດຕະພັນໃນບໍລິສັດຕອນນີ້ກໍຖືວ່າມີຫຼາຍໂຕຢູ່ເນາະ ແຕ່ວ່າຈະລັກສະນະຄ້າຍໆກັນ ກໍຄືເຄື່ອງບິນ ນັບຕັ້ງແຕ່ C09 C19 ຂໍອະໄພ ກໍຄື C909 C919 C929 C939 C949 ເນາະ ເຊິ່ງວ່າໃນປັດຈຸບັນກໍຄືມີເຄື່ອງບິນໃນບໍລິສັດຢູ່ຫ້າລຸ້ນເນາະ ຕັ້ງແຕ່ພຸ້ນແຫຼະ 09 ຈົນຮອດ 49 ເນາະ ທີ່ວ່າຈຳໜ່າຍໃນປັດຈຸບັນ. ແຕ່ວ່າຫຼັກໆແລ້ວເນາະ ເຄື່ອງບິນຂອງບໍລິສັດໂຄແມັກນີ້ຈະໃຊ້ໃນປະເທດຈີນຫຼາຍກວ່າ ກໍຄືຜະລິດ ແລະກະໃຊ້ໃນສາຍການບິນຂອງປະເທດຈີນຫຼາຍກວ່າ ໂດຍສະເພາະເຄື່ອງບິນທີ່ບິນໄລຍະໃກ້ ກໍຄືບິນຢູ່ພາຍໃນປະເທດຂອງເຂົາເຈົ້າເນາະ. ແຕ່ວ່າປະເທດຈີນນີ້ ເຖິງແມ່ນວ່າຈະບິນພາຍໃນປະເທດ ແຕ່ມັນກະກວ້າງເນາະ ປະເທດຈີນເປັນປະເທດທີ່ກວ້າງ ສະນັ້ນຖືວ່າບິນໄລຍະໄກສົມຄວນເນາະ. ກໍຄືຄຳນຳໜ້າ C ຂຶ້ນຕົ້ນ ບໍ່ວ່າ C909 ຫຼືວ່າຫຍັງຕ່າງໆນີ້ ມາຈາກຄຳວ່າ China ເນາະ ກໍຄືຕົວ C ມາຈາກຄຳວ່າ China ນັ້ນເອງເນາະ. ໃນເລື່ອງນີ້ມັນກໍມີທັງຂໍ້ດີ ແລະກໍຂໍ້ເສຍ ຖ້າວ່າເຮົາໃຫ້ບໍລິສັດໂຄແມັກເຂົ້າມາບໍລິຫານການບິນລາວໃນປັດຈຸບັນເນາະ ມັນກໍມີທັງຂໍ້ດີ ແລະກໍຂໍ້ເສຍ. ຖ້າວ່າເຮົາໂອເຄຕາມທີ່ໂຄແມັກເຂົາເຈົ້າສະເໜີມາ ການບິນລາວນີ້ຈະດີຂຶ້ນທັນທີເນາະ. ອັນນີ້ຮັບປະກັນເລີຍ ເລື່ອງຂອງການໃຫ້ບໍລິການ ຄຸນນະພາບການບໍລິການ ຫຼືວ່າຫຍັງຕ່າງໆນີ້ ມັນຈະດີຂຶ້ນທັນທີ. ເຄື່ອງບິນໃໝ່ ໂດຍສານໃໝ່ເນາະ ພວກອຸປະກອນພາຍໃນໃໝ່ ເຜີໆນີ້ອາດຈະມີພະນັກງານໃໝ່ເນາະ ກໍຄືມັນຈະດີຂຶ້ນທັນຫູທັນຕາ ເພາະວ່າເຂົາເຈົ້າມີຄວາມພ້ອມຢູ່ແລ້ວ ເຄື່ອງບິນກໍຜະລິດເອງ ບຸກຄະລາກອນໃນປະເທດເຂົາເຈົ້າກໍມີຢູ່ແລ້ວ ອີ່ຫຍັງກໍມີຄົບໝົດທຸກຢ່າງ ພວກຊ່າງພວກຫຍັງກໍບໍ່ຕ້ອງໄປຝຶກໄປຊ້ອມໃໝ່ ເຂົາເຈົ້າມີຢູ່ແລ້ວເນາະ. ກໍຄືມັນຈະຕ້ອງປັບໂສມໃໝ່ຢ່າງແນ່ນອນ. ສົມມຸດວ່າໂອເຄຕາມເຂົາ 51% ເອົາໄປ ຕົກລົງວ່າຊີ້ນີ້ ການບິນລາວຈະມີໂສມໜ້າໃໝ່ຂຶ້ນມາທັນທີເນາະ. ເຮົາຄາດວ່າຈະເປັນແນວນັ້ນ ເປັນພຽງການຄາດເດົາເນາະ ເພາະວ່າເຮົາໄປເບິ່ງສາຍການບິນໃນຈີນເນາະ ເຂົາເຈົ້າເຮັດໄດ້ດີຫຼາຍເນາະ. ສ່ຳປະເທດເຮົານ້ອຍໆນີ້ ເຂົາເຈົ້າເຮັດແປັບດຽວເນາະ ປ່ຽນແປງປຸບປັບໂລດແຫຼະ. ເພາະວ່າດຽວນີ້ນີ້ ການເຊື່ອມໂຍງການທ່ອງທ່ຽວຫຍັງຕ່າງໆນີ້ ມັນດີຫຼາຍສຳລັບການທ່ອງທ່ຽວລາວໃນປັດຈຸບັນ. ຄັນວ່າເຮົາປັບປຸງເລື່ອງຂອງສາຍການບິນ ເດີນທາງສະດວກຂຶ້ນນີ້ ການທ່ອງທ່ຽວມັນຍິ່ງຈະດີກວ່ານີ້ອີກເນາະ ແລະການບໍລິການມັນກໍຈະຍົກລະດັບຂຶ້ນໄປຕື່ມອີກເນາະ. ກໍຄືອາດຈະມີເຄືອຂ່າຍການບິນທີ່ເພີ່ມຂຶ້ນ ອາດຈະບິນໄປຫຼາຍປະເທດເພີ່ມຂຶ້ນອີກເນາະ ກວ່າທີ່ເຮົາເປັນຢູ່ໃນປັດຈຸບັນ ຄັນວ່າໂຄແມັກເຂົາເຈົ້າໄດ້ເຂົ້າມາບໍລິຫານແທ້ເນາະ. ແຕ່ມັນກໍສົ່ງຜົນເສຍຫຼາຍດ້ານຢູ່ຕໍ່ກັບປະເທດລາວຂອງເຮົາ ເພາະວ່າການບິນລາວນີ້ມັນເປັນລັດວິສາຫະກິດເນາະ ເຮົາກໍຈະເສຍອຳນາດໃນການບໍລິຫານ ເພາະວ່າຫຸ້ນຂອງເຮົາກໍຈະເຫຼືອແຕ່ 49% ເນາະ ກໍເປັນພຽງຜູ້ຖືຫຸ້ນ ແຕ່ວ່າຜູ້ບໍລິຫານແທ້ໆກໍຈະເປັນໂຄແມັກ ຈະກາຍເປັນພຽງຜູ້ຖືຫຸ້ນເທົ່ານັ້ນເນາະ ກໍບໍ່ມີສິດທີ່ຈະຕັດສິນໃຈອີ່ຫຍັງຕ່າງໆ ແລະກໍຈະເປັນຈີນ ຄ້າຍໆກັບລົດໄຟລາວຈີນໃນປັດຈຸບັນເນາະ ທີ່ວ່າເຮົາຖືຫຸ້ນພຽງແຕ່ 30% ເຮົາກໍບໍ່ມີສິດທີ່ຈະໄປຕັດສິນໃຈຫຍັງໄດ້ເນາະ ຈະເປັນຜູ້ຖືຫຸ້ນ ແລ້ວກໍໄດ້ຮັບຜົນຕອບແທນຕາມຫຸ້ນເນາະ ແລ້ວກໍຕາມກົດໝາຍລາວກໍຍັງບໍ່ສາມາດທີ່ຈະເຮັດແບບນັ້ນໄດ້. ແຕ່ເລື່ອງນີ້ມັນເປັນໄປໄດ້ຢູ່ແລ້ວເນາະ ກໍຄືຕາມຂ່າວເພິ່ນຈະໃຫ້ເຊັນຂໍ້ຕົກລົງກັນໄດ້ພາຍໃນໄຕມາດທີ 3 ກໍຄືນີ້ແຫຼະ ເດືອນ 7 ເດືອນ 8 ເດືອນ 9 ຢູ່ໃນຊ່ວງນີ້ຈະເຊັນຢ່າງແນ່ນອນເນາະ. ທັງນີ້ທັງນັ້ນກໍຂຶ້ນກັບການເຈລະຈາຕໍ່ລອງກັນ ເຖິງແມ່ນວ່າກົດໝາຍລາວຈະບໍ່ອະນຸຍາດໃຫ້ຕ່າງຊາດ ຫຼືວ່າບໍລິສັດເອກະຊົນນີ້ຖືຫຸ້ນໄດ້ເກີນ 49% ແຕ່ເລື່ອງນີ້ມັນບໍ່ທຳມະດາເນາະ ເພິ່ນກໍຈະມີການສະເໜີຕາມຂັ້ນຕໍ່ໄປອີກ ໃຫ້ມັນຫາຂໍ້ຕົກລົງກັນໃຫ້ໄດ້. ກໍຖ້າເບິ່ງເນາະວ່າເຂົາເຈົ້າຊິເຈລະຈາກັນອອກມາໃນລັກສະນະແບບໃດເນາະ ກໍຈະສ້າງຂໍ້ຕົກລົງທີ່ມີກຳນົດສັນຍາ ຫຼືວ່າປົກປ້ອງສິດຂອງລາວໄວ້ນຳເນາະ ກໍຄືເພິ່ນນັ້ນແຫຼະ ມີກຳນົດ ມີຂໍ້ສະເໜີຕ່າງໆ ອາດຈະສ້າງຂໍ້ຕົກລົງໃຫ້ມີການຊື້ຫຸ້ນຂອງການບິນລາວກັບຄືນ ຫຼັງຈາກທີ່ວ່າມັນຜ່ານໄປ 10 ປີ 20 ປີ ຫຼືວ່າກຳນົດການຄ້າຍໆກັບການສຳປະທານແບບນີ້ເນາະ ກໍສາມາດທີ່ຈະໃຫ້ເຂົ້າມາໄດ້ເນາະ. ແຕ່ຖ້າວ່າປິດຕາຍ ສົມມຸດເຂົາຊື້ໄປແລ້ວນີ້ ບໍ່ສາມາດຊື້ມາໄດ້ເລີຍນີ້ ອັນນີ້ກໍຈະຫຍຸ້ງໄດ໋ ເພາະວ່າມັນເປັນລັດວິສາຫະກິດເນາະ. ແລະບັດນີ້ທ່ານເດເນາະ ທີ່ວ່າເບິ່ງຂ່າວມາເຖິງປັດຈຸບັນ ຄິດເຫັນຈັ່ງໃດກັບສິ່ງທີ່ເຮົານຳສະເໜີໄປ ກໍຄືບໍລິສັດຕ່າງຊາດ ກໍຄືບໍລິສັດໂຄແມັກຈາກປະເທດຈີນເນາະ ທີ່ວ່າເປັນຜູ້ຜະລິດເຄື່ອງບິນທີ່ຈະເຂົ້າມາຖືຄອງຫຸ້ນໃນການບິນລາວທີ່ເປັນລັດວິສາຫະກິດຂອງລາວເກີນເນາະ ເກີນ 50% ກໍຄື 51% ໝາຍຄວາມວ່າສິດການຕັດສິນໃຈຢູ່ນຳເຂົາໝົດເນາະ. ທ່ານຄິດວ່າຂໍ້ສະເໜີນີ້ມັນໂອເຄບໍ່ ຫຼືວ່າບໍ່ໂອເຄ? ຖ້າວ່າເຮົາໂອເຄນີ້ຕາມນັ້ນເນາະ ຂໍ້ສະເໜີຂອງໂຄແມັກນີ້ ລາວກໍຈະມີສາຍການບິນທີ່ເປັນສາກົນຍິ່ງຂຶ້ນ ແລະກໍຈະມີການບໍລິຫານທີ່ດີຂຶ້ນ ການບໍລິການທີ່ດີຂຶ້ນ ລາຄາອາດຈະຖືກລົງດ້ວຍເນາະ ຖ້າວ່າໂຄແມັກເຂົ້າມາບໍລິຫານແທ້ໆ. ແຕ່ລັດວິສາຫະກິດລາວຈະບໍ່ແມ່ນຂອງລາວອີກຕໍ່ໄປເນາະ ທັງໝົດຫັ້ນນະ ໝາຍຄວາມວ່າເຮົາຈະໄດ້ຫຸ້ນພຽງແຕ່ 49% ສູງສຸດເນາະ ຄັນວ່າເຂົາຖື 51% ບໍ່ແນ່ໄດ໋ ຢູ່ໄປຢູ່ມາເຂົາອາດຈະຊື້ຫຸ້ນໄປ ຊື້ໄປ ຊື້ໄປ ຄັນວ່າເຮົາແບບບໍລິຫານບໍ່ໄດ້ຫັ້ນນະເນາະ. ອັນນີ້ບໍ່ແນ່ ມັນຈະຕົກເປັນຂອງເຂົາເດ້ເນາະ. ມັນກໍມີທັງຂໍ້ດີ ແລະກໍມີທັງຂໍ້ເສຍເນາະ. ທ່ານສາມາດສະແດງຄວາມຄິດຄວາມເຫັນ ຫຼືວ່າຂໍ້ມູນເພີ່ມເຕີມ ກ່ຽວກັບເລື່ອງຂອງຕ່າງຊາດຈະເຂົ້າມາບໍລິຫານລັດວິສາຫະກິດໄດ້ເນາະ. ດຽວເຮົາຈະເຂົ້າໄປອ່ານດ້ວຍຕົນເອງ. ແລ້ວກະຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ຫຼືວ່າການດື່ມເຫຼົ້າດື່ມເບຍເປັນປະຈຳ, ໂຕນີ້ທຸກຄົນຮູ້ຢູ່ແລ້ວວ່າມັນສົ່ງຜົນເສຍຕໍ່ຮ່າງກາຍຂອງທ່ານ ໂດຍສະເພາະຕັບ. ການກິນດິບເນາະ ກໍຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະປານ້ຳຂອງ ຫຼືວ່າປາດິບ ກ້ອຍປາ ລາບປາ ລາບໜຽວ ຫຍັງຕ່າງໆເນາະ. ໂຕນີ້ແນ່ນອນກໍຄືຮ້ອຍທັງຮ້ອຍຢູ່ແລ້ວ ກໍຄືພວກໃບໄມ້ໃນຕັບເນາະ ພະຍາດທີ່ເປັນໃບໄມ້ໃນຕັບ ແລ້ວກະພວກສານຕັບ ແລ້ວກະພວກໄວຣັສຕັບຊະນິດຕ່າງໆ ເນາະ. ແລະ ບາດນີ້ການດື່ມເຫຼົ້າດື່ມເບຍ ມັນກໍມີຂໍ້ເສຍ ທຸກຄົນກໍຮູ້ ແຕ່ວ່າປ່ຽນພຶດຕິກຳບໍ່ໄດ້. ກິນເຫຼົ້າເຂົ້າໄປນີ້ ແອລກໍຮໍເຂົ້າໄປທຳລາຍເຊວຕັບ ຕັບຕາຍເນາະ ກໍຄືເປັນກະດັນ ເປັນກະດັນ ເປັນກະດັນ ສຸດທ້າຍເປັນພະຍາດຕັບແຂງເນາະ. ຄົນລາວເຮົາເສຍຊີວິດຈາກພະຍາດຕັບໃນແຕ່ລະປີນີ້ບັກຫຼາຍໆເນາະ. ໄປເບິ່ງໂລດຂໍ້ມູນຈາກກະຊວງສາທາລະນະສຸກເນາະ ກໍຄືຄົນລາວເຮົາຕາຍຈາກພະຍາດຕັບໃນແຕ່ລະປີນີ້ບັກຫຼາຍໆເນາະ. ສະນັ້ນຢ່າລືມປົກປັກຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ທ່ານທີ່ວ່າມັກດື່ມມັກເມົາ ກິນໂຕນີ້ໃສ່ແກ້ເມົາຄ້າງໄດ້ພ້ອມເນາະ ເພາະວ່າໂຕນີ້ມັນຈະຊ່ວຍເຂົ້າໄປກຳຈັດລິດແອລກໍຮໍ ຊ່ວຍຕັບເນາະ ຕັບຈະບໍ່ໄດ້ເຮັດວຽກໜັກຈົນເກີນໄປ ແກ້ເມົາຄ້າງແລ້ວກໍປົກປ້ອງຕັບໃນເວລາດຽວກັນເນາະ. ຢ່າລືມກິນດີພລັສຂອງເຮົາ. ແລະກໍຂໍຝາກເນາະ ສຳລັບຄົນລາວເຮົາໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.